ຕາງໜ້າທະນາຄານແຫ່ງ ສປປ ລາວ, ຂ້າພະເຈົ້າຂໍສະແດງຄວາມເປັນເອກະພາບສູງຕໍ່ການລາຍງານຂອງທ່ານນາຍົກລັດຖະມົນຕີ ແລະ ທ່ານຮອງນາຍົກລັດຖະມົນຕີ ກ່ຽວກັບວຽກງານຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 5 ປີ ຄັ້ງທີ 9 ປະຈຳປີ 2025 ພ້ອມທັງຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ, ຮ່າງແຜນງົບປະມານແຫ່ງລັດ ແລະ ຮ່າງແຜນເງິນຕາ 5 ປີ ຄັ້ງທີ 10 ແລະ ແຜນປີ 2026 ວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ທີ່ໄດ້ລາຍງານ ແລະ ໄດ້ຊີ້ແຈງມາຈຳນວນໜຶ່ງແລ້ວ. ຜ່ານການຕິດຕາມເຈາະຈີ້ມຂອງຄະນະປະທານກອງປະຊຸມ ແລະ ການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ຕໍ່ບົດລາຍງານຂອງລັດຖະບານດັ່ງກ່າວນັ້ນ, ເຫັນວ່າມັນມີຫຼາກຫຼາຍຄຳຄິດ, ຄຳເຫັນ, ຄຳແນະນຳທີ່ສຳຄັນ, ພາວະວິໄສ ເພື່ອໃຫ້ລັດຖະບານໄດ້ປັບປຸງແຜນ, ປັບປຸງການຈັດຕັ້ງປະຕິບັດຕົວຈິງ ໃຫ້ຈະແຈ້ງສອດຄ່ອງກັບຄວາມເປັນຈິງ ແລະ ເພື່ອບັນລຸຄາດໝາຍລວມທີ່ພັກ ແລະ ລັດຖະບານວາງອອກ. ເວົ້າລວມເວົ້າສະເພາະແມ່ນຄຳເຫັນຕໍ່ການຈັດຕັ້ງປະຕິບັດແຜນເງິນຕາ ແລະ ວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ທີ່ສ່ອງແສງໃຫ້ເຫັນເຖິງຄວາມຫ່ວງໃຍຕໍ່ສະຖຽນລະພາບທາງດ້ານເງິນຕາ ແລະ ການບໍລິການດ້ານການເງິນແກ່ປະຊາຊົນ ກໍຄືສະຖຽນລະພາບ ແລະ ຄວາມເຂັ້ມແຂງຂອງເສດຖະກິດແຫ່ງຊາດ. ຂໍສະແດງຄວາມຂອບໃຈຕໍ່ຄຳຄິດຄຳເຫັນທັງໝົດ ແລະ ຂໍຮັບເອົາຄຳຄິດຄຳເຫັນດັ່ງກ່າວນັ້ນ ໄປເປັນແວ່ນແຍງໃນການປັບປຸງແກ້ໄຂ ແລະ ເປັນທິດທາງໃນການຈັດຕັ້ງປະຕິບັດຕົວຈິງ. ອີງໃສ່ເວລາທີ່ກຳນົດ, ຂ້າພະເຈົ້າຂໍຊີ້ແຈງຕໍ່ຄຳຊັກຖາມຈາກຄະນະເລຂາທິການສະພາແຫ່ງຊາດສົ່ງໃຫ້ ແລະ ບາງຄຳເຫັນຈາກສະມາຊິກສະພາແຫ່ງຊາດທີ່ສະເໜີໃນກອງປະຊຸມ ຕິດພັນກັບວຽກງານທະນາຄານ ອີງໃສ່ເວລາຕົວຈິງເນາະ ດັ່ງນີ້. ໜຶ່ງ, ຄຳເຫັນເຈາະຈີ້ມຈາກຄະນະເລຂາທິການສະພາແຫ່ງຊາດຈຳນວນສາມຄຳຖາມ. ໜຶ່ງ, ກ່ຽວກັບຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດກົດໝາຍ ແລະ ນິຕິກຳໃຕ້ກົດໝາຍຂົງເຂດທະນາຄານ, ໂດຍສະເພາະການຄຸ້ມຄອງເງິນຕາຕ່າງປະເທດ ຕາມມາດຕາ 8 ແລະ ມາດຕາ 9 ຂອງກົດໝາຍວ່າດ້ວຍການຄຸ້ມຄອງເງິນຕາຕ່າງປະເທດ, ລວມທັງທິດທາງມາດຕະການແກ້ໄຂຕໍ່ໜ້າ. ຂໍມີຄຳເຫັນຊີ້ແຈງດັ່ງນີ້. ໃນການຈັດຕັ້ງປະຕິບັດມາດຕາ 8 ວ່າດ້ວຍການຄອບຄອງເງິນຕາຕ່າງປະເທດຢູ່ ສປປ ລາວ ແລະ ມາດຕາ 9 ວ່າດ້ວຍການນຳໃຊ້ເງິນຕາຕ່າງປະເທດຢູ່ ສປປ ລາວ ຂອງກົດໝາຍວ່າດ້ວຍການຄຸ້ມຄອງເງິນຕາຕ່າງປະເທດ ໃນປີ 2025 ທະນາຄານແຫ່ງ ສປປ ລາວ ໄດ້ຜັນຂະຫຍາຍອອກເປັນນິຕິກຳລຸ່ມກົດໝາຍສອງສະບັບ ຄື: ສຳລັບມາດຕາ 8 ຂໍ້ຕົກລົງວ່າດ້ວຍການຄຸ້ມຄອງບັນຊີເງິນຝາກເງິນຕາຕ່າງປະເທດຢູ່ ສປປ ລາວ ສະບັບເລກທີ 155 ທຫລ ລົງວັນທີ 19 ກຸມພາ 2025 ໂດຍມີຈຸດປະສົງເພື່ອຄຸ້ມຄອງການເຄື່ອນໄຫວນຳໃຊ້ບັນຊີເງິນຝາກເງິນຕາຕ່າງປະເທດຢູ່ ສປປ ລາວ ໃຫ້ມີຈຸດສຸມຫຼາຍຂຶ້ນ. ຍົກສູງບົດບາດຂອງເງິນກີບ ສະກຸນເງິນຂອງຊາດ ໃນການຊຳລະສະສາງຢູ່ພາຍໃນປະເທດ ແລະ ປະກອບຊຸກຍູ້ການຮັກສາສະຖຽນລະພາບທາງດ້ານເງິນຕາຕ່າງປະເທດ, ເງິນຕາແຫ່ງຊາດ. ເຖິງຢ່າງໃດກໍຕາມ, ໃນເງື່ອນໄຂເສດຖະກິດສັງຄົມຂອງປະເທດເຮົາໃນປັດຈຸບັນ, ການຈັດຕັ້ງປະຕິບັດຂໍ້ຕົກລົງດັ່ງກ່າວໃນຕົວຈິງແມ່ນຍັງມີຄວາມຫຍຸ້ງຍາກ, ຍ້ອນລະດັບຄວາມຕ້ອງການໃນການນຳໃຊ້ເງິນຕາຕ່າງປະເທດ ເພື່ອຮອງຮັບການຄ້າ ແລະ ການບໍລິການຍັງຢູ່ໃນລະດັບສູງ, ເຊິ່ງສ່ວນໃຫຍ່ແມ່ນຕິດພັນກັບການນຳເຂົ້າຈາກຕ່າງປະເທດ. ພ້ອມກັນນີ້, ການຫຼຸດຜ່ອນການຈໍລະຈອນຂອງເງິນສົດທີ່ເປັນເງິນຕາຕ່າງປະເທດ ແລະ ການລວມສູນເງິນຕາຕ່າງປະເທດເຂົ້າສູ່ລະບົບທະນາຄານ ຍັງເປັນສິ່ງສຳຄັນ ແລະ ຈຳເປັນສຳລັບປະເທດເຮົາ. ສະນັ້ນ, ທະນາຄານແຫ່ງ ສປປ ລາວ ກຳລັງຢູ່ໃນໄລຍະທົບທວນຄືນ ແລະ ຄົ້ນຄວ້າປັບປຸງບາງເນື້ອໃນຂອງຂໍ້ຕົກລົງສະບັບດັ່ງກ່າວຄືນ ເພື່ອໃຫ້ຮັບປະກັນໄດ້ຄວາມສອດຄ່ອງທາງດ້ານກົດໝາຍ, ກໍຄືແນວທາງນະໂຍບາຍຂອງພາກລັດ ທັງແທດເໝາະກັບເງື່ອນໄຂໃນການດຳລົງຊີວິດຕົວຈິງຂອງປະຊາຊົນ. ສອງ, ສຳລັບມາດຕາ 9 ຂໍ້ຕົກລົງວ່າດ້ວຍການນຳໃຊ້ເງິນຕາຕ່າງປະເທດຢູ່ ສປປ ລາວ ສະບັບເລກທີ 11 ທຫລ ລົງວັນທີ 3 ມັງກອນ 2025 ໂດຍມີຈຸດປະສົງເພື່ອຄຸ້ມຄອງການນຳໃຊ້ເງິນຕາຕ່າງປະເທດຢູ່ ສປປ ລາວ ໃຫ້ຢູ່ໃນຂອບເຂດທີ່ສອດຄ່ອງກັບກົດໝາຍ, ສົ່ງເສີມການນຳໃຊ້ເງິນກີບ ສະກຸນເງິນຂອງຊາດ ແລະ ປະກອບສ່ວນຊຸກຍູ້ການຮັກສາສະຖຽນລະພາບເງິນຕາແຫ່ງຊາດ. ຜ່ານການຈັດຕັ້ງປະຕິບັດຂໍ້ຕົກລົງດັ່ງກ່າວ, ມີຫົວໜ່ວຍທຸລະກິດຈຳນວນໜຶ່ງທີ່ນອນຢູ່ໃນເງື່ອນໄຂຂອງການອະນຸຍາດໃນຂໍ້ຕົກລົງສະບັບນີ້ ແລະ ໄດ້ມີການນຳເອົາເງິນຕາຕ່າງປະເທດ ໄດ້ຈາກການຊຳລະ ແລະ ຮັບຊຳລະເປັນເງິນຕາຕ່າງປະເທດນັ້ນຂາຍໃຫ້ລະບົບທະນາຄານ ຈຳນວນ 6.74 ລ້ານໂດລາ. ແຕ່ເຖິງຢ່າງໃດກໍຕາມ, ການຈັດຕັ້ງປະຕິບັດຂໍ້ຕົກລົງດັ່ງກ່າວຍັງປະເຊີນກັບສິ່ງທ້າທາຍຫຼາຍດ້ານ, ຍ້ອນລະດັບຄວາມຕ້ອງການໃນການຖືຄອງເງິນຕາຕ່າງປະເທດຂອງສັງຄົມຍັງມີສູງ ທີ່ພົວພັນກັບການຊຳລະທີ່ຈຳເປັນກັບຕ່າງປະເທດ ແລະ ຄົນສ່ວນໃຫຍ່ໃນສັງຄົມຍັງເຄີຍຊິນກັບການຮັບຊຳລະໂດຍກົງເປັນເງິນຕາຕ່າງປະເທດ ຫຼາຍກວ່າການນຳໃຊ້ການບໍລິການແລກປ່ຽນອັດຕາກັບລະບົບທະນາຄານ. ຕໍ່ກັບການຈັດຕັ້ງປະຕິບັດວຽກງານຄຸ້ມຄອງເງິນຕາຕ່າງປະເທດໃນຕໍ່ໜ້າ, ທະນາຄານແຫ່ງ ສປປ ລາວ ຈະສືບຕໍ່ຕິດຕາມ, ປະເມີນການຈັດຕັ້ງປະຕິບັດບັນດານິຕິກຳທີ່ວາງອອກ, ທົບທວນປັບປຸງຄືນນິຕິກຳທີ່ຍັງບໍ່ສອດຄ່ອງ ແລະ ຍັງບໍ່ທັນມີປະສິດທິຜົນເທົ່າທີ່ຄວນ, ສືບຕໍ່ຄົ້ນຄວ້າຜັນຂະຫຍາຍນິຕິກຳທີ່ຈຳເປັນໃຫ້ສອດຄ່ອງກັບເງື່ອນໄຂການພັດທະນາເສດຖະກິດສັງຄົມແຕ່ລະໄລຍະ. ພ້ອມກັນນີ້ຈະສືບຕໍ່ລົງເຜີຍແຜ່ນິຕິກຳຄຸ້ມຄອງເງິນຕາຕ່າງປະເທດທີ່ໄດ້ປະກາດນຳໃຊ້ ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈທີ່ຖືກຕ້ອງໃຫ້ແກ່ສັງຄົມ ກ່ຽວກັບຄວາມສຳຄັນ, ຄວາມຈຳເປັນຂອງບັນດານິຕິກຳທີ່ວາງອອກ, ໄປຄຽງຄູ່ກັບການປະຕິບັດນະໂຍບາຍສົ່ງເສີມສ້າງທ່າແຮງລາຍຮັບຈາກຕ່າງປະເທດເຂົ້າສູ່ປະເທດຫຼາຍຂຶ້ນ ແລະ ຫັນການຄຸ້ມຄອງແຫຼ່ງເງິນຕາຕ່າງປະເທດເຂົ້າສູ່ລະບົບທະນາຄານໃຫ້ຫຼາຍຂຶ້ນ. ພ້ອມກັບທັງປະສານກັບທຸກພາກສ່ວນກ່ຽວຂ້ອງ ເພື່ອຮ່ວມກັນສ້າງຄວາມເຊື່ອໝັ້ນຕໍ່ຄ່າເງິນກີບ, ປຸກລະດົມສັງຄົມໃນການຍົກສູງບົດບາດ ແລະ ຄຸນຄ່າຂອງເງິນກີບ, ສ້າງເງື່ອນໄຂໃຫ້ເງິນກີບສາມາດເປັນເຄື່ອງມືຊຳລະສະສາງລະຫວ່າງປະເທດໄດ້ຫຼາຍຂຶ້ນ. ອັນນັ້ນແມ່ນຄຳຖາມທີໜຶ່ງ. ສຳລັບຄຳຖາມທີສອງ ກ່ຽວກັບການກຳນົດສາມຄາດໝາຍຕົ້ນຕໍໃນແຜນເງິນຕາ 5 ປີ 2026 ຫາ 2030 ໂດຍສະເພາະຄາດໝາຍອັດຕາເງິນເຟີ້ໃຫ້ຢູ່ໃນລະດັບສະເລ່ຍ 5 ເປີເຊັນເໜັງຕີງ ບວກລົບ 2 ເປີເຊັນ ວ່າຈະສາມາດປະຕິບັດໄດ້ແທ້ບໍ່? ກໍລະນີການເພີ່ມດັດຊະນີເງິນເດືອນຈະສົ່ງຜົນກະທົບຕໍ່ການປະຕິບັດຄາດໝາຍດັ່ງກ່າວນັ້ນບໍ່? ຂໍມີບາງຄຳເຫັນດັ່ງນີ້. ສຳລັບສາມຄາດໝາຍຕົ້ນຕໍໃນແຜນເງິນຕາ 5 ປີ 2026 ຫາ 2030 ຄື ໜຶ່ງ ລະດັບຄັງສຳຮອງກຸ້ມການນຳເຂົ້າໃຫ້ໄດ້ 5 ເດືອນ, ສອງ ອັດຕາສ່ວນໜີ້ບໍ່ເກີດດອກອອກຜົນຢູ່ໃນລະດັບບໍ່ເກີນ 3 ເປີເຊັນ ແລະ ສາມ ອັດຕາເງິນເຟີ້ຢູ່ໃນລະດັບສະເລ່ຍ 5 ເປີເຊັນເໜັງຕີງ ບວກລົບ 2 ເປີເຊັນ. ແມ່ນທະນາຄານແຫ່ງ ສປປ ລາວ ຈະເອົາໃຈໃສ່ຈັດຕັ້ງປະຕິບັດບັນດານະໂຍບາຍ ແລະ ມາດຕະການທີ່ໄດ້ກຳນົດໃນແຜນເງິນຕາ ກໍຄືແຜນພັດທະນາເສດຖະກິດສັງຄົມ ໃຫ້ປາກົດຜົນເປັນຈິງ ແລະ ໃຫ້ໄດ້ຮັບປະສິດທິຜົນສູງ ຜ່ານການຈັດຕັ້ງຄືດັ່ງກ່າວ ດ້ວຍຄວາມຮັບຜິດຊອບສູງ, ທັງໄດ້ຮັບການຮ່ວມມືຈາກທຸກພາກສ່ວນ ແລະ ມີໄຫວພິບ. ທະນາຄານແຫ່ງ ສປປ ລາວ ເຊື່ອໝັ້ນວ່າຈະສາມາດບັນລຸໄດ້ຄາດໝາຍດັ່ງກ່າວ, ເຖິງແມ່ນວ່າປັດໄຈນອກຕົວ, ສະພາບເສດຖະກິດພາຍນອກທີ່ບໍ່ສາມາດຄວບຄຸມໄດ້ ຍັງເປັນສິ່ງທ້າທາຍສູງກໍຕາມ. ໃນນີ້ຕິດພັນກັບຄາດໝາຍອັດຕາເງິນເຟີ້, ຄືດັ່ງພວກເຮົາໄດ້ຮັບຮູ້ນຳກັນແລ້ວວ່າ ການເພີ່ມຂຶ້ນຂອງອັດຕາເງິນເຟີ້ໃນໄລຍະຜ່ານມາ ແມ່ນມາຈາກຫຼາຍປັດໄຈ, ເຊິ່ງສົ່ງຜົນກະທົບໃນລະດັບທີ່ແຕກຕ່າງກັນ, ທັງປັດໄຈພາຍໃນ, ພາຍນອກ ຕາມແຕ່ລະໄລຍະ. ເພື່ອຮັບປະກັນໃຫ້ການຄຸ້ມຄອງອັດຕາເງິນເຟີ້ບັນລຸໄດ້ຕາມຄາດໝາຍທີ່ວາງໄວ້, ທະນາຄານແຫ່ງ ສປປ ລາວ ຈະສືບຕໍ່ປະສານສົມທົບກັບພາກສ່ວນຂະແໜງການກ່ຽວຂ້ອງ ໃນການຄຸ້ມຄອງບັນດາປັດໄຈຕົ້ນຕໍໃນໂຄງປະກອບອັດຕາເງິນເຟີ້ຂອງປະເທດເຮົາ ເປັນຕົ້ນ ອັດຕາແລກປ່ຽນ, ລາຄານ້ຳມັນເຊື້ອໄຟ, ລາຄາພະລັງງານ, ລາຄາຄ່າຂົນສົ່ງ, ລາຄາສະບຽງອາຫານທີ່ຈະເປັນພື້ນຖານໃນຊີວິດປະຈຳວັນ, ເພື່ອຫຼຸດຜ່ອນແຮງກົດດັນທີ່ຈະເຮັດໃຫ້ອັດຕາເງິນເຟີ້ເພີ່ມສູງຂຶ້ນ. ພ້ອມດຽວກັນນີ້, ຈະສືບຕໍ່ປະສານສົມທົບກັບກະຊວງອຸດສາຫະກຳການຄ້າ, ກະຊວງການເງິນ ແລະ ອຳນາດການປົກຄອງທຸກຂັ້ນທີ່ກ່ຽວຂ້ອງໃນການພັດທະນາກົນໄກການຄຸ້ມຄອງລາຄາສິນຄ້າທີ່ເປັນທຳຕໍ່ຜູ້ຜະລິດ, ຜູ້ຂາຍ, ຜູ້ສະໜອງການບໍລິການ ແລະ ຜູ້ບໍລິໂພກ, ທັງແທດເໝາະກັບເງື່ອນໄຂການພັດທະນາເສດຖະກິດສັງຄົມຂອງປະເທດ. ໃນນີ້ໄດ້ມີການແຕ່ງຕັ້ງຄະນະຮັບຜິດຊອບ ໂດຍມີຫຼາຍພາກສ່ວນກ່ຽວຂ້ອງໃນການຄົ້ນຄວ້າກຳນົດໂຄງປະກອບລາຄາສິນຄ້າພື້ນຖານອັນຈຳເປັນຈຳນວນໜຶ່ງ, ເປັນຕົ້ນ ໝວດສິນຄ້າທີ່ຕິດພັນກັບປັດໄຈການຜະລິດກະສິກຳ, ເປັນຕົ້ນແມ່ນແນວພັນພືດ, ສັດ, ຫົວອາຫານ ແລະ ຝຸ່ນວິທະຍາສາດ. ໝວດຮັກສາສຸຂະພາບ ແລະ ຢາປົວພະຍາດ ເພື່ອຄຸ້ມຄອງໄດ້ລາຄາສິນຄ້າທີ່ຈຳເປັນ ໃຫ້ຢູ່ໃນລະດັບທີ່ສົມເຫດສົມຜົນ, ບໍ່ສູງຈົນເກີນໄປ ແລະ ບໍ່ສົ່ງຜົນກະທົບຕໍ່ຕົ້ນທຶນໃຫ້ແກ່ສິນຄ້າອື່ນ, ກໍຄືບໍ່ສ້າງແຮງກົດດັນໃຫ້ແກ່ອັດຕາເງິນເຟີ້ສູງ. ພ້ອມກັນນີ້, ເພື່ອໃຫ້ອັດຕາເງິນເຟີ້ສາມາດສະທ້ອນສະພາບການປ່ຽນແປງຂອງລາຄາສິນຄ້າໃຫ້ດີຂຶ້ນ ແລະ ທົ່ວເຖິງຂຶ້ນ, ພາຍໃຕ້ການຊີ້ນຳຂອງລັດຖະບານ, ພາກສ່ວນກ່ຽວຂ້ອງໃນຂະນະດັ່ງກ່າວນີ້ ຢູ່ໃນໄລຍະການຄົ້ນຄວ້າປັບປຸງວິທີການຕິດຕາມດັດຊະນີລາຄາໃຫ້ແທດເໝາະສອດຄ່ອງກັບສະພາບການຊົມໃຊ້ສິນຄ້າຕົວຈິງໃຫ້ທົ່ວເຖິງຫຼາຍຂຶ້ນ. ນັ້ນແມ່ນຄຳຖາມທີສອງ. ສຳລັບຄຳຖາມທີສາມ ກ່ຽວກັບທິດທາງວິທີການໃນການເພີ່ມຄັງສຳຮອງເງິນຕາຕ່າງປະເທດ ເພື່ອໃຫ້ກຸ້ມການນຳເຂົ້າໃຫ້ໄດ້ 5-6 ເດືອນຂຶ້ນໄປໃນຕໍ່ໜ້າ. ຂໍມີຄຳເຫັນຊີ້ແຈງດັ່ງນີ້. ເພື່ອສືບຕໍ່ສ້າງຄວາມເຂັ້ມແຂງໃຫ້ຄັງສຳຮອງເງິນຕາຕ່າງປະເທດ ໃຫ້ຢູ່ໃນລະດັບທີ່ສາມາດກຸ້ມການນຳເຂົ້າໄດ້ນັບມື້ນັບຫຼາຍຂຶ້ນ, ທະນາຄານແຫ່ງ ສປປ ລາວ ຈະສືບຕໍ່ພັດທະນາລະບົບທະນາຄານໃຫ້ເຂັ້ມແຂງ, ສ້າງຄວາມເຊື່ອໝັ້ນຕໍ່ສັງຄົມທັງພາຍໃນ ແລະ ຕ່າງປະເທດ ໃນການໃຊ້ບໍລິການການເງິນຢູ່ ສປປ ລາວ ເພື່ອເປັນເງື່ອນໄຂປະກອບສ່ວນໃນການດຶງດູດການລົງທຶນເຂົ້າມາ ສປປ ລາວ ໃຫ້ນັບມື້ນັບຫຼາຍຂຶ້ນ. ສອງ, ຈະສືບຕໍ່ປະຕິບັດນະໂຍບາຍຊຸກຍູ້ສົ່ງເສີມດ້ານແຫຼ່ງທຶນ ເພື່ອສ້າງຄວາມເຂັ້ມແຂງໃຫ້ພື້ນຖານການຜະລິດພາຍໃນ ໃຫ້ສາມາດຫຼຸດຜ່ອນໄດ້ການນຳເຂົ້າສິນຄ້າຈຳນວນໜຶ່ງ ແລະ ສົ່ງເສີມທ່າແຮງໃນການຜະລິດເພື່ອສົ່ງອອກ, ເພື່ອປະກອບສ່ວນໃຫ້ດຸນການຄ້າ, ດຸນຊຳລະປົກກະຕິກັບຕ່າງປະເທດໃຫ້ສືບຕໍ່ເກີນດຸນ. ສາມ, ສືບຕໍ່ປະສານສົມທົບກັບທຸກພາກສ່ວນກ່ຽວຂ້ອງໃນການສ້າງ ແລະ ຈັດຕັ້ງປະຕິບັດຍຸດທະສາດໃນການຄຸ້ມຄອງໜີ້ສິນຕ່າງປະເທດ ເພື່ອຫຼຸດຜ່ອນຄວາມຕ້ອງການ ແລະ ພັນທະໃນການຊຳລະກັບຕ່າງປະເທດ. ສີ່, ສືບຕໍ່ຈັດຕັ້ງປະຕິບັດນິຕິກຳໃນການຄຸ້ມຄອງເງິນຕາຕ່າງປະເທດ, ໂດຍສະເພາະຕິດພັນກັບການຊຸກຍູ້ສົ່ງເສີມໃຫ້ມີການນຳລາຍຮັບຈາກການສົ່ງອອກ, ການລົງທຶນຈາກຕ່າງປະເທດ, ລາຍຮັບຈາກການທ່ອງທ່ຽວ, ລາຍຮັບຈາກແຮງງານທີ່ໄປເຮັດວຽກຢູ່ຕ່າງປະເທດ ເຂົ້າມາ ສປປ ລາວ ແລະ ເຂົ້າສູ່ລະບົບທະນາຄານ. ຫ້າ, ສົ່ງເສີມການລວມສູນເງິນຕາໃຫ້ເຂົ້າສູ່ລະບົບທະນາຄານ, ຫຼຸດຜ່ອນການຈໍລະຈອນຊະຊາຍຂອງເງິນຕາຢູ່ນອກລະບົບທະນາຄານ. ອັນນີ້ແມ່ນສາມຄຳຊີ້ແຈງທີ່ຕອບຕໍ່ກອງປະຊຸມທີ່ທາງຄະນະເລຂາທິການໄດ້ສົ່ງໃຫ້ພວກເຮົາກະກຽມ. ອີງໃສ່ເວລາຍັງມີ, ຂ້າພະເຈົ້າຂໍອະນຸຍາດສືບຕໍ່ຊີ້ແຈງບາງຄຳເຫັນທີ່ທາງຜູ້ແທນໄດ້ຍົກຂຶ້ນໃນກອງປະຊຸມ. ຕໍ່ຄຳເຫັນທີໜຶ່ງ ກ່ຽວກັບການສະເໜີຂອງທະນາຄານແຫ່ງ ສປປ ລາວ ບໍ່ໃຫ້ລະບຸຫົກຄາດໝາຍຕົວຊີ້ວັດດ້ານເງິນຕາເຂົ້າໃນມະຕິຂອງສະພາແຫ່ງຊາດນັ້ນ ວ່າມີການພົວພັນແນວໃດກັບກົດໝາຍກ່ຽວຂ້ອງ ແລະ ຖ້າຫາກບໍ່ມີການລະບຸບັນດາຄາດໝາຍດັ່ງກ່າວໃນມະຕິສະພາແຫ່ງຊາດ, ທະນາຄານແຫ່ງ ສປປ ລາວ ຈະມີກົນໄກໃນການລາຍງານບັນດາຕົວຊີ້ວັດດັ່ງກ່າວຕໍ່ຄະນະປະຈຳສະພາແຫ່ງຊາດ ແລະ ຄະນະກຳມາທິການກ່ຽວຂ້ອງຄືແນວໃດ? ຂ້າພະເຈົ້າຂໍຊີ້ແຈງດັ່ງນີ້. ອີງຕາມກົດໝາຍວ່າດ້ວຍທະນາຄານແຫ່ງ ສປປ ລາວ ສະບັບປັບປຸງ ເລກທີ 66 ສປຊ ລົງວັນທີ 11 ທັນວາ 2024 ເຊິ່ງເປັນກົດໝາຍພື້ນຖານຂອງຂະແໜງທະນາຄານ ໄດ້ກຳນົດພາລະບົດບາດ, ສິດ, ໜ້າທີ່, ຫຼັກການຂອງທະນາຄານແຫ່ງ ສປປ ລາວ ໄວ້ວ່າ ການຮັກສາສະຖຽນລະພາບທາງດ້ານເງິນຕາ, ການຄຸ້ມຄອງເງິນຕາຕ່າງປະເທດ ແລະ ຄັງສຳຮອງເງິນຕາຕ່າງປະເທດ, ການຄຸ້ມຄອງຄວາມໝັ້ນຄົງຂອງສະຖາບັນການເງິນ ແລະ ລະບົບຊຳລະ. ແຕ່ໃນກົດໝາຍດັ່ງກ່າວແມ່ນບໍ່ໄດ້ລະບຸກ່ຽວກັບການກຳນົດຕົວຊີ້ວັດສະເພາະສຳລັບແຕ່ລະໜ້າວຽກນັ້ນ ເພື່ອໃຫ້ທະນາຄານສາມາດດັດປັບການຈັດຕັ້ງປະຕິບັດໜ້າທີ່ຫຼັກຂອງຕົນໄດ້ຢ່າງຄ່ອງຕົວ ຕາມສະພາບເງື່ອນໄຂຕົວຈິງ ແລະ ລະດັບຄວາມສຳຄັນອັນຮີບດ່ວນຂອງແຕ່ລະໜ້າວຽກຫຼັກແຕ່ລະໄລຍະ. ພ້ອມກັນນີ້, ໃນມາດຕາ 15 ຂອງກົດໝາຍສະບັບດັ່ງກ່າວ ທີ່ໄດ້ກຳນົດສິດໜ້າທີ່ຂອງສະພາບໍລິຫານທະນາຄານແຫ່ງ ສປປ ລາວ ຄືສະພາບໍລິຫານທະນາຄານແຫ່ງ ສປປ ລາວ ມີສິດໃນການຮັບຮອງແຜນເງິນຕາແຫ່ງຊາດຕາມການສະເໜີຂອງຄະນະກຳມະການນະໂຍບາຍເງິນຕາ ແລ້ວສະເໜີລັດຖະບານພິຈາລະນາ ເພື່ອສະເໜີຕໍ່ສະພາແຫ່ງຊາດຮັບຮອງ ແລະ ມາດຕາ 48 ໄດ້ນິຍາມໄວ້ວ່າ ນະໂຍບາຍເງິນຕາ ແມ່ນນະໂຍບາຍຄຸ້ມຄອງເສດຖະກິດມະຫາພາກທາງດ້ານເງິນຕາ ດ້ວຍການນຳໃຊ້ເຄື່ອງມືນະໂຍບາຍເງິນຕາທີ່ເໝາະສົມ ເພື່ອຮັກສາສະຖຽນລະພາບທາງດ້ານລາຄາ. ທະນາຄານແຫ່ງ ສປປ ລາວ ປະຕິບັດນະໂຍບາຍເງິນຕາ ໂດຍມີການປະສານສົມທົບກັບນະໂຍບາຍຄຸ້ມຄອງເສດຖະກິດມະຫາພາກດ້ານອື່ນໆຢ່າງກົມກຽວ. ສະນັ້ນ, ບົນພື້ນຖານການປະຕິບັດສອດຄ່ອງກັບກົດໝາຍວ່າດ້ວຍທະນາຄານແຫ່ງ ສປປ ລາວ ເພື່ອໃຫ້ການດຳເນີນນະໂຍບາຍເງິນຕາຂອງທະນາຄານແຫ່ງ ສປປ ລາວ ບັນລຸໄດ້ຕາມພາລະບົດບາດຫຼັກຂອງທະນາຄານແຫ່ງ ສປປ ລາວ ແລະ ສອດຄ່ອງລຳດັບຄວາມສຳຄັນຈຳເປັນຂອງເປົ້າໝາຍຂັ້ນສຸດທ້າຍຂອງການດຳເນີນນະໂຍບາຍເງິນຕາໃນໄລຍະປັດຈຸບັນ ແລະ ຊຸມປີຕໍ່ໜ້າ. ທະນາຄານແຫ່ງ ສປປ ລາວ ຂໍຢັ້ງຢືນເອົາສາມຄາດໝາຍຕົວຊີ້ວັດຄື ໜຶ່ງ, ອັດຕາເງິນເຟີ້ຢູ່ໃນລະດັບ 5% ເໜັງຕີງ ບວກລົບ 2%. ສອງ, ອັດຕາສ່ວນໜີ້ບໍ່ເກີດດອກອອກຜົນ NPL ຢູ່ໃນລະດັບບໍ່ເກີນ 3% ແລະ ສາມ, ລະດັບຄັງສຳຮອງເງິນຕາຕ່າງປະເທດ ກຸ້ມການນຳເຂົ້າໃຫ້ໄດ້ຢ່າງໜ້ອຍ 5 ເດືອນ, ສະເໜີຕໍ່ສະພາແຫ່ງຊາດເພື່ອພິຈາລະນາຮັບຮອງເອົາເຂົ້າໃນມະຕິຂອງສະພາແຫ່ງຊາດ. ພ້ອມກັນນີ້, ເຖິງແມ່ນວ່າຕົວຊີ້ວັດອື່ນບໍ່ໄດ້ຖືກກຳນົດໃນມະຕິຂອງສະພາແຫ່ງຊາດກໍຕາມ, ທະນາຄານແຫ່ງ ສປປ ລາວ ຍັງຖືວ່າບັນດາຕົວຊີ້ວັດເຫຼົ່ານັ້ນມີຄວາມສຳຄັນຄືກັບໄລຍະຜ່ານມາ, ເປັນຕົ້ນ ອັດຕາການຂະຫຍາຍຕົວຂອງປະລິມານ M2 ແມ່ນຖືກຈັດເປັນເປົ້າໝາຍກາງໃນການດຳເນີນນະໂຍບາຍເງິນຕາທະນາຄານແຫ່ງ ສປປ ລາວ, ເຊິ່ງທະນາຄານແຫ່ງ ສປປ ລາວ ກຳນົດຄາດໝາຍພາຍໃນຂອງທະນາຄານແຫ່ງ ສປປ ລາວ ແລະ ສາມາດປັບປ່ຽນໃຫ້ແທດເໝາະໄດ້ຫຼາຍຂຶ້ນ ຕາມສະພາບເສດຖະກິດໃນແຕ່ລະໄລຍະ, ແນໃສ່ເພື່ອໃຫ້ບັນລຸເປົ້າໝາຍຂັ້ນສຸດທ້າຍ. ຕໍ່ກັບກົນໄກການລາຍງານຕົວຊີ້ວັດທີ່ບໍ່ໄດ້ກຳນົດໃນມະຕິສະພາແຫ່ງຊາດ, ທະນາຄານແຫ່ງ ສປປ ລາວ ຍັງຈະສືບຕໍ່ລາຍງານຕົວຊີ້ວັດເຫຼົ່ານີ້ໃຫ້ແກ່ລັດຖະບານ ແລະ ກຳມາທິການແຜນການການເງິນ, ການກວດສອບຂອງສະພາແຫ່ງຊາດ ໃນບົດລາຍງານແຜນເງິນຕາຂອງທະນາຄານ ສປປ ລາວ ຢ່າງເປັນປົກກະຕິ. ໝາຍຄວາມວ່າພວກເຮົາຍັງມີການລາຍງານຢ່າງເປັນປົກກະຕິຕໍ່ລັດຖະບານ ແລະ ຕໍ່ສະພາ, ແຕ່ວ່າການສະເໜີຕົວເລກຮັບຮອງ, ສະເໜີຮັບໃນມະຕິສະພາ ສະເໜີຮັບຮອງແຕ່ສາມຕົວຊີ້ວັດ. ສຳລັບອັນນັ້ນແມ່ນຄຳເຫັນຂໍ້ທີ 1 ເນາະ ໃນຄຳເຫັນຕໍ່ກອງປະຊຸມ. ສຳລັບຂໍ້ສະເໜີກ່ຽວກັບການຊອກຫາທາງຊ່ວຍແຂວງອຸດົມໄຊໃນການຊຳລະສິນເຊື່ອທີ່ແຂວງອຸດົມໄຊໄດ້ສະເໜີມາຫັ້ນ, ຂໍມີບາງຄຳເຫັນດັ່ງນີ້. ອີງຕາມໜັງສືສະເໜີຂອງຄະນະເລຂາທິການລັດຖະບານ ເລກທີ 1334 ຄລບ ລົງວັນທີ 29 ກໍລະກົດ 2008 ແລະ ໜັງສືສະເໜີຂໍກູ້ຢືມເງິນຂອງແຂວງອຸດົມໄຊ, ທະນາຄານແຫ່ງ ສປປ ລາວ ໄດ້ຄົ້ນຄວ້າສະເໜີຂໍກູ້ຢືມເງິນຂອງແຂວງອຸດົມໄຊ ໂດຍຕາງໜ້າພະແນກແຜນການ ແລະ ການເງິນ ການລົງທຶນຂອງແຂວງ ແລະ ໄດ້ອະນຸມັດເງິນກູ້ຈຳນວນ 41.85 ຕື້ກີບ ເພື່ອນຳໃຊ້ເຂົ້າໃນໂຄງການກໍ່ສ້າງຕາຂ່າຍໄຟຟ້າ ແລະ ຕິດຕັ້ງໝໍ້ໄຟ, ໝໍ້ແປງເຂົ້າເຂດຈຸດສຸມພັດທະນາ ແລະ ເຂດປ້ອງກັນຊາດ ປ້ອງກັນຄວາມສະຫງົບຢູ່ແຂວງອຸດົມໄຊ. ຜ່ານມາແຂວງໄດ້ມີການຊຳລະຕົ້ນທຶນຈຳນວນ 17 ຕື້ກີບ, ຊຳລະຄັ້ງລ່າສຸດໃນປີ 2011, ສ່ວນດອກເບ້ຍແມ່ນບໍ່ທັນໄດ້ມີການຊຳລະ. ມາຮອດປັດຈຸບັນ, ບ້ວງເງິນກູ້ຢືມດັ່ງກ່າວມີຍອດເຫຼືອເງິນກູ້ຢູ່ 39.57 ຕື້ກີບ, ຕົ້ນທຶນ 24.85 ຕື້ກີບ ແລະ ດອກເບ້ຍ 14.72 ຕື້ກີບ, ເຊິ່ງທະນາຄານແຫ່ງ ສປປ ລາວ ໄດ້ພິຈາລະນາຢຸດເຊົາຄິດໄລ່ດອກເບ້ຍ ນັບແຕ່ວັນທີ 1 ກໍລະກົດ 2016. ພ້ອມກັນນີ້, ໃນໄລຍະຜ່ານມາ, ທະນາຄານແຫ່ງ ສປປ ລາວ ໄດ້ສົມທົບກັບພະແນກແຜນການ ແລະ ການເງິນແຂວງອຸດົມໄຊ ເພື່ອປຶກສາຫາລືຊອກຫາວິທີແກ້ໄຂໜີ້. ໃນນີ້, ເບື້ອງຂອງແຂວງອຸດົມໄຊ ໄດ້ສະເໜີຫາກະຊວງແຜນການ ແລະ ການລົງທຶນໃນເມື່ອກ່ອນ ເພື່ອຂໍການຄົ້ນຄວ້າລາຍງານລັດຖະບານພິຈາລະນາຈັດສັນງົບປະມານໃຫ້ແກ່ການຊຳລະເງິນບ້ວງດັ່ງກ່າວ. ໃນເດືອນພຶດສະພາ 2023 ໄດ້ມີການແຕ່ງຕັ້ງຄະນະຈາກກະຊວງແຜນການ ແລະ ການລົງທຶນ, ກະຊວງພະລັງງານ ແລະ ບໍ່ແຮ່ ແລະ ທະນາຄານແຫ່ງ ສປປ ລາວ ເພື່ອລົງກວດກາໂຄງການຕົວຈິງຢູ່ແຂວງ, ເຊິ່ງວ່າເຫັນວ່າໂຄງການໄດ້ມີການກໍ່ສ້າງສຳເລັດ ແລະ ມີຄວາມຖືກຕ້ອງຕາມຈຸດປະສົງ ແລະ ການນຳໃຊ້ສິນເຊື່ອດັ່ງກ່າວ. ສະນັ້ນ, ໃນຂັ້ນຕອນຕໍ່ໄປ, ທະນາຄານແຫ່ງ ສປປ ລາວ ຈະສືບຕໍ່ປະສານສົມທົບກັບແຂວງ, ກະຊວງການເງິນ ໃນການຄົ້ນຄວ້າຂຶ້ນແຜນ ແລະ ຈັດສັນງົບປະມານ ເພື່ອຮ່ວມກັນແກ້ໄຂບັນຫາໜີ້ສິນບ້ວງດັ່ງກ່າວ. ອີງໃສ່ເວລາ, ຂ້າພະເຈົ້າຂໍຕອບເທົ່ານີ້ກ່ອນເຈົ້າ. ຂໍຮຽນທ່ານປະທານ.